ລູກ ຢ່າຟ້າວ ອາຈານສອນແນວໃດ ອາຈານສອນຕະຫຼອດຍັງບໍ່ຈື່. ຂອບໃຈງາມໆກ່ອນລູກ ຂອບໃຈເພິ່ນງາມໆ ແລ້ວຄ່ອຍຮັບເຄື່ອງຮັບຂອງເນາະ. ຕາແພງແທ້. ດຽວນີ້ຈະເປັນທີ່ ດຽວ ກາບທັກທາຍສະບາຍດີ. ສະບາຍດີ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດຄູ່ສູ່ຄົນເນາະ. ຄລິບນີ້ມາພົບພໍ້ກັບຄູອໍລະດາເຊັ່ນເກົ່າເຊັ່ນເຄີຍ ກັບນ້ອງໆເນາະ ນັກຮຽນຂອງພວກເຮົາ ວັນເສົາວັນທິດເນາະ ວັນຢຸດ ນ້ອງໆໄດ້ມີໂອກາດໄດ້ຮຽນພາສາຈີນ ແລ້ວກະມີຜູ້ໃຫຍ່ໃຈດີ ແລ້ວເຂົາເຈົ້າມາມອບເຄື່ອງຄລິບທີ່ແລ້ວເນາະ ທີ່ຄູອໍລົງຄລິບທີ່ແລ້ວ ແລ້ວກະນ້ອງໆດີໃຈ ຊາບຊຶ້ງດີໃຈຈົນພາກັນໄຫ້ ດີໃຈຫັ້ນນະ. ຄລິບນີ້ຄູອໍຈະມາຖາມນ້ອງໆວ່າເຂົາເຈົ້າໄດ້ຮັບຫຍັງແດ່ຈາກພວກນ້ອງທີ່ວ່າມາມອບມື້ກີ້ ເພາະວ່າຄູອໍມາ ຄູອໍກໍບໍ່ທັນເນາະ ແລ້ວກະເຂົາເຈົ້າກະກັບເນາະ ໄດ້ຖາມນ້ອງໆໜ້ອຍໜຶ່ງ ແລ້ວກະມີ ໄດ້ຍິນນ້ອງໆວ່າແຈກເຂົ້າ ແຈກ ໂອ້ ຫຼາຍຢ່າງ. ດຽວຄູອໍຈະໄປສຳພາດນ້ອງໆເນາະ ແລ້ວຖາມນ້ອງໆວ່າໄດ້ຫຍັງແດ່ເນາະ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ ເພື່ອຈະບໍ່ພາດຄລິບຕໍ່ໄປ. ຝາກກົດໄລກົດແຊ ຝາກທຸກຄົນຊົມໂຄສະນາຊ່ອງຂອງຄູອໍໃຫ້ຈົບເນາະ. ເອົາ ອາຈານຊິສຳພາດພວກນ້ອງເນາະວ່າ ມື້ກີ້ຈຸເອື້ອຍໆ ເຂົາເຈົ້າເອົາຫຍັງມາໃຫ້ພວກນ້ອງແດ່? ເຂົ້າຜັດ ເຂົ້າຜັດ ຂະໜົມ ແລ້ວກະນ້ຳ ນ້ຳ ປຶ້ມ ແລ້ວກະນົມ. ແລ້ວຂະໜົມແມ່ນຫຍັງອັນນັ້ນ? ແຟັບຊົມພູ. ອໍ ເຂົ້າສານ ມີຍຳຍຳ ມີດີໂດ ຂະໜົມ ມີຂະໜົມ ມີບິກ ມີປຶ້ມ ມີແຟັບ ເຂົ້າກ່ອງ ມີນົມເນາະ. ແມ່ນ. ມີຫຍັງອີກ? ມີປອງປາ. ໂອ້ ຫຼາຍຢ່າງເນາະ. ໂດຍ ມີຢາສີຟັນ ມີຢາສີຟັນແດ່. ແມ່ນ. ປາດໂທ້ ມີແຟັບ ມີໄມ້ທຸກແຖວແດ່. ປາດໂທ້ ເພື່ອບັນໄດຫຼາຍແທ້. ແມ່ນໃດ ສະໄລກໍມີ. ໂອ້ ໄດ້ຫຼາຍເນາະ. ໂດຍ ຮູ້ສຶກແນວໃດ? ມື້ກີ້ຈົນໄຫ້. ແລ້ວໄຫ້ເຮັດຫຍັງ? ຫື ມື້ກີ້ໄຫ້ເຮັດຫຍັງ? ໄຫ້ດີໃຈ ເສົ້າໂພດ. ໄຫ້ດີໃຈ ເສົ້າໂພດ. ຊາບຊຶ້ງສິ່ງທີ່ເອື້ອຍເພິ່ນເວົ້າມື້ກີ້ແມ່ນບໍ່? ແມ່ນ. ເອື້ອຍເພິ່ນເຄີຍທຸກມາກ່ອນເນາະ ເອື້ອຍເພິ່ນວ່າ ແລ້ວເອື້ອຍເພິ່ນມີ ແລ້ວເອື້ອຍເພິ່ນກໍຢາກມາແບ່ງປັນໃຫ້ນ້ອງໆ ແລ້ວສິ່ງທີ່ເອື້ອຍເພິ່ນຢາກເຫັນຄື ຢາກເຫັນພວກນ້ອງຕັ້ງໃຈຮຽນ ເປັນເດັກດີຂອງສັງຄົມເນາະ. ເວລາກິນຂະໜົມແລ້ວເຮັດແນວໃດ? ເອື້ອຍເພິ່ນວ່າມື້ກີ້ຫັ້ນ ຫື ກິນແລ້ວເຮັດແນວໃດ? ມ້ຽນໃສ່ຖົງຂີ້ເຫຍື້ອ. ມ້ຽນໃສ່ຖົງຂີ້ເຫຍື້ອເນາະ. ແລ້ວພວກນ້ອງຮູ້ສຶກແນວໃດ? ຊາບຊຶ້ງປະທັບໃຈ? ຮູ້ສຶກດີໃຈຫຼາຍທີ່ເອື້ອຍເຂົາຢາຍເຄື່ອງໃຫ້ ຈົນໄຫ້ເລີຍ. ໄຫ້ຍ້ອນໄດ້ເຄື່ອງ ຫຼືວ່າໄຫ້ຊາບຊຶ້ງທີ່ສິ່ງອັນເອື້ອຍເພິ່ນເວົ້າມື້ກີ້? ຊາບຊຶ້ງອັນສິ່ງທີ່ເອື້ອຍເພິ່ນເວົ້າເນາະ. ສະນັ້ນເຮົາຕ້ອງເຮັດແນວໃດ? ຕັ້ງໃຈຮຽນ ບໍ່ຂາດຮຽນ ແລ້ວກໍຕ້ອງສູ້ແມ່ນບໍ່? ແມ່ນ. ໃຫ້ໄດ້ຄືເອື້ອຍເພິ່ນແມ່ນບໍ່? ເນາະ. ປາດໂທ້ ຢູ່ໃສມານີ້? ນົກງາມໆແທ້. ອຸ້ຍ ຕາແພງແທ້. ນົນເອີຍ ກ້ອງມາຢູ່ ນົນ ກ້ອງຢູ່ພີ້ລູກ. ພຸ້ນ ໃຈຫຼາຍໆເດີ ໃຈຫຼາຍໆເດີ. ມື້ກີ້ບໍ່ມານີ້ ເຂົ້າໃຈ ເຂົາແຍກຍ້າຍ ເຂົ້າໃຈເຂົ້າກ່ອງ ພວກນ້ອງໄດ້ກິນເຂົ້າແລ້ວເນາະ. ໂດຍ. ອັນນີ້ເປັນສ່ວນໜຶ່ງທີ່ເຂົາເຈົ້າມາມອບເນາະ. ໂດຍ. ແລ້ວກໍມີເງິນ ເຂົາໃຫ້ຄ່ານ້ຳຄ່າໄຟ ກໍຄືພວກນ້ອງນີ້ແຫຼະໄດ້ໃຊ້ຫັ້ນນະ ແມ່ນບໍ່? ໂດຍ. ຈຳນວນເທົ່າໃດ? ຍັງຈື່ຢູ່ບໍ່? 2000. 2000 ເນາະ ເປັນພະຍານນຳກັນ. ດຽວອາຈານຈະໄປມອບໃຫ້ທາງໂຮງຮຽນເນາະ ແລ້ວກະເຂົ້າສານອາຫານແຫ້ງ ພວກນ້ອງກະເອົາໄປໄວ້ໃຫ້ເອື້ອຍລ້ຽງເພິ່ນແຕ່ງກິນໃຫ້ພວກນ້ອງເນາະ ໄດ້ກິນນຳກັນໝົດທຸກຄົນ. ບໍ່ແມ່ນວ່າຈຳນວນໜຶ່ງເຂົາບໍ່ມາເນາະ ຈະບໍ່ໃຫ້ເຂົາເຈົ້າກິນ ບໍ່ແມ່ນໃດ໋. ເຮົາຕ້ອງມີຈິດໃຈເອື້ອເຟື້ອເຜື່ອແຜ່ ພວກນ້ອງແມ່ນຢູ່ ພວກນ້ອງມາແລ້ວ ພວກນ້ອງທັນມາເອົາມາຮັບຫັ້ນນະ ແຕ່ວ່າເຮົາຈະຢາຍໃຫ້ໝົດທຸກຄົນເນາະ. ມາແຕ່ເທື່ອດຽວ ເພິ່ນຍັງຈະມາອີກຫັ້ນນະເນາະ. ດຽວຖ້າວ່າເອື້ອຍເຂົາເຈົ້າມານະເນາະ ອາຈານກະເອີ້ນເຂົາເຈົ້ານ້ອງ ແລ້ວພວກນ້ອງກະເອີ້ນວ່າເອື້ອຍເນາະ ເອີ້ນເຂົາເຈົ້າເອື້ອຍເນາະ ຈື່ໄວ້. ອາຈານບອກແນວໃດນຳພວກນ້ອງ ຖ້າວ່າເວລາເຫັນເອື້ອຍເພິ່ນ ເວລາ ເປັນໝີ່ເປັນຂະໜົມແລ້ວ ພວກນ້ອງເອົາໄປໄວ້ກ່ອນ ເພາະວ່າຍັງບໍ່ຄົບຄົນ ແລ້ວວັນຈັນເນາະ ວັນຈັນກິນນຳກັນ. ຂອບໃຈເອື້ອຍໆ ອ້າຍໆ ມື້ກີ້ເນາະ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງເດີ ແລ້ວກະໃຫ້ມີເງິນເຫຼືອໃຊ້ເຫຼືອກິນໄດ້ເດີ. ຂໍໃຫ້ມີສຸຂະພາບແຂງແຮງ ບໍ່ເຈັບບໍ່ໄຂ້. ຂໍໃຫ້ລວຍໆ ປັງໆ. ຂໍໃຫ້ລວຍໆ ປັງໆ. ມີເງິນເປັນໝື່ນເປັນພັນ ເປັນພັນເປັນລ້ານ. ມື້ນີ້ມາຊ່ວຍພວກນ້ອງ ມີເງິນຊ່ວຍພວກນ້ອງ 100 ເທົ່າ ມື້ໜ້າໃຫ້ໄດ້ ໃຫ້ເອື້ອຍອ້າຍໄດ້ກັບ 100 ເທົ່າ 1000 ເທົ່າ 1000 ລ້ານ 100 ລ້ານ 1000 ລ້ານເທົ່າ. ຄວາມຊາບຊຶ້ງໃນມື້ນີ້ ພວກນ້ອງກະຈະບໍ່ລືມບຸນຄຸນ ແລ້ວກະຈະບໍ່ລືມສິ່ງທີ່ເອື້ອຍໆ ອ້າຍໆ ໄດ້ເວົ້າໄດ້ສອນພວກນ້ອງ ຕອນເອື້ອຍອ້າຍມາມອບເຄື່ອງ. ພວກນ້ອງຈະເປັນເດັກດີ ແມ່ນນະ? ແມ່ນ. ແມ່ນນະ? ຈະເປັນເດັກດີບໍ່? ເປັນ. ພວກນ້ອງຈະເປັນເດັກດີບໍ່? ເປັນ. ຈະຕັ້ງໃຈຮຽນບໍ່ບັດນີ້? ຕັ້ງໃຈ. ແລ້ວເວລາເຫັນອາຈານເຮັດແນວໃດ? ເວລາເຫັນຜູ້ຄົນ ເວລາເຫັນຄູອາຈານ ເວລາເຫັນພໍ່ເຫັນແມ່ ເວລາເຫັນເອື້ອຍໆ ອ້າຍໆ ເພິ່ນເຮັດແນວໃດ? ສະບາຍດີ. ສະບາຍດີ ບໍ່ແມ່ນແຕ່ໄປແລ້ວບໍ່ແມ່ນ ກົ້ມຫົວລົງ. ອາຈານສອນແນວໃດຍັງຈື່ຢູ່ເນາະ? ຈື່. ສິ່ງທີ່ອາຈານສອນຫັ້ນນະ ໃຫ້ຈື່ໄວ້. ເຮົາຄວນເຮັດແນວໃດ ກິນແລ້ວຂີ້ເຫຍື້ອ ເຮົາຄວນຖິ້ມແນວໃດ? ກິນແລ້ວກໍຖິ້ມແນວໃດຂີ້ເຫຍື້ອ? ກິນແລ້ວຖິ້ມຢູ່ຫັ້ນບໍ່? ບໍ່. ກິນຢູ່ຫັ້ນ ຖິ້ມຢູ່ຫັ້ນບໍ່? ບໍ່. ເວລາຮັບເຄື່ອງເຮັດແນວໃດ? ຕ້ອງຕໍ່ຄິວໃຫ້ເປັນລະບຽບ ບໍ່ຕ້ອງຍາດກັນ. ເຂົ້າໃຈບໍ່? ເຂົ້າໃຈ. ຖ້າວ່າລືມແລ້ວໃຫ້ຄິດຮອດເຫັນໜ້າອາຈານອໍລະດາ ທີ່ອາຈານອໍລະດາວ່າແນວນີ້ແນວນີ້ ເຮົາຕ້ອງຈື່ໄວ້. ຖ້າວ່າຕໍ່ຄິວຫັ້ນນະ ຖ້າເຮົາຢູ່ຄົນສຸດທ້າຍ ເຮົາບໍ່ໄດ້ກໍບໍ່ເປັນຫຍັງ ເຂົ້າໃຈຕິ? ເຄື່ອງຂອງຫັ້ນນະ ສິ່ງສຳຄັນຄືໃຫ້ເຮົາມີວິໄນໃນຕົວເອງ ໃຫ້ມີກິລິຍາມາລະຍາດ. ສິ່ງສຳຄັນຄືຄວາມຮູ້ ມີກິລິຍາມາລະຍາດ ຄວາມຮູ້ຄວາມສາມາດ ແລ້ວຈະເຮັດໃຫ້ພວກນ້ອງສາມາດເອົາໄປນຳໃຊ້ໃນຊີວິດປະຈຳວັນ. ສິ່ງທີ່ອາຈານສອນນະ ເອົາໄປນຳໃຊ້ໃຫ້ມັນເປັນ ໃຫ້ມັນເກີດດອກອອກຜົນເນາະ. ຈື່ບໍ່? ຈື່. ວັນນີ້ເຄື່ອງຂອງເນາະ ໃຫ້ພວກນ້ອງເອີ້ນອ້າຍໆເຂົາ ລຸ້ນອ້າຍເຂົາ ຜູ້ໃຫຍ່ຫັ້ນມາຍົກເຂົ້າສານໄປໄວ້ຢູ່ເຮືອນຄົວ ແລ້ວກໍເອົາໝີ່ຍຳໆ ແລ້ວກໍຂະໜົມ ພວກນ້ອງກໍຍ້າຍກັນ ຜູ້ທີ່ວ່າຢູ່ນີ້ກໍຍ້າຍກັນ ແລ້ວກໍໂຕນັ້ນຫັ້ນເອົາໄວ້ ເອົາໄວ້ວັນຈັນ. ແລ້ວດຽວນີ້ພວກນ້ອງຢາກກິນ ແລ້ວພວກນ້ອງກໍກິນກ່ອນກໍໄດ້ໂຕນີ້ນະ. ພວກນ້ອງກໍຍ້າຍກັນ ດຽວອາຈານຍ້າຍ. ໂອເຄ ໃຫ້ອາຈານຍ້າຍ. ໂດຍ. ອັນໃຫ້ຕິບເປັນຜູ້ມອບເນາະ ຕິບມອບເລີຍລູກ. ແນ່ ເວລາມອບ ເວລາໄດ້ຂະໜົມລະເຮັດແນວໃດ? ເຮັດແນວໃດ? ຕິບມອບເລີຍລູກ. ໄປເລີຍ. ນົບແລ້ວໃຫ້ເອົາເຄື່ອງ ໃຫ້ເອົາຂະໜົມ. ມັນກໍຊິພໍອະ ໝູ່ອາຈານບໍ່ພໍ ພໍຕິ. ດຽວ. ມັນສົດ ມັນຄືບໍ່ພໍ ບໍ່ຄົບ. ເອົາ ຕໍ່ແຖວ ຕໍ່ແຖວ. ໄດ້ຂະໜົມແລ້ວກະຕັ້ງໃຈຮຽນ. ອັນແຟັບຊັກເຄື່ອງເອົາໄປໄວ້ແຍກຍ້າຍ. ມັນໝົດແລ້ວ. ຜ້າສີແດງ ຜ້າສີແດງ. ຕາແພງແທ້. ໄດ້ຮັບເຄື່ອງຮັບຂອງແລ້ວເນາະ ແຕ່ສ່ວນທີ່ເຫຼືອນີ້ເຮົາຊ່ວຍກັນເອົາໄປໄວ້ຢູ່ຫ້ອງການກ່ອນ. ມັນເປັນແນວໃດ? ດີໃຈບໍ່ ໄດ້ຮັບເຄື່ອງແຈກມື້ນີ້? ດີໃຈ. ໄດ້ຮັບເຄື່ອງດີໃຈ. ຕັ້ງໃຈຮຽນເນາະ ບັດນີ້ເນາະ. ໂດຍ. ໄດ້ກິນເຂົ້າ ໄດ້ກິນຂະໜົມ ໄດ້ກິນນົມ ອູ້ ໄດ້ຫຼາຍຢ່າງ ດີໃຈຈົນໄຫ້ເລີຍ ຊາບຊຶ້ງເນາະ. ອັນນີ້ກະ ອາຈານກະດີໃຈນຳພວກນ້ອງເນາະ ຕື່ນເຕັ້ນຊ້ຳເນາະ. ຝາກທຸກຄົນທີ່ເຂົ້າຊົມຄລິບຂອງພວກເຮົາ ຝາກກົດຕິດຕາມ ຕິດຕາມເດີ ກົດກະດິ່ງແຈ້ງເຕືອນນະເດີ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລກົດແຊ ຄອມເມັນເບິ່ງຢູ່ໃສ ຈັງຫວັດໃດ ຢ່າລືມຄອມເມັນບອກແດ່. ສະໜັບສະໜູນຊ່ອງຂອງຄູອໍ ໂດຍການບໍ່ຂ້າມໂຄສະນາເນາະ. ຂໍຂອບຄຸນຂອບໃຈຫຼາຍໆ ຄອມເມັນມາຫຼາຍໆເດີ ຊິຖ້າອ່ານຄອມເມັນ ຖ້າອ່ານຄອມເມັນບໍ່ທັນກໍຂໍໂທດຂໍອະໄພນຳ. ໃຫ້ເຢແດ່ ຂອບໃຈ. ເຢ ບາຍບາຍ. ເຮົາຕ້ອງກ່າວຄຳວ່າ ສະບາຍດີ ສະບາຍດີ ບາຍ ບາຍ.